ບາງຄົນອາດຈະເຄີຍເຫັນຄົນແຊກັນຢູ່ໃນເຟສບຸກ ກ່ຽວກັບຄຳເວົ້າຂອງ Steve Jobs ກ່ອນທີ່ລາວຊິຕາຍຫັ້ນເນາະ ທີ່ປະມານວ່າ ລາວເວົ້າວ່າລາວປະສົບຜົນສຳເລັດທີ່ສຸດໃນໂລກຂອງທຸລະກິດແລ້ວ. ສຳລັບຫຼາຍໆຄົນ, ຊີວິດຂອງລາວກໍຖືວ່າເປັນຕົວແບບຂອງຄຳວ່າປະສົບຜົນສຳເລັດ. ແຕ່ລາວເວົ້າວ່າໃນໂລກຂອງລາວນະ ມີແຕ່ວຽກຢ່າງດຽວເລີຍ. ລາວບໍ່ໄດ້ມີຄວາມສຸກໃນດ້ານອື່ນຂອງຊີວິດລາວເລີຍ ແລະ ໃນຕອນທ້າຍຂອງຊີວິດທີ່ລາວກຳລັງຈະຈາກໂລກນີ້ໄປ, ລາວຮູ້ສຶກວ່າເງິນທີ່ລາວຫາມາໄດ້, ຄວາມຮັ່ງມີທັງໝົດທີ່ລາວສັ່ງສົມມາ ບໍ່ໄດ້ມີຄວາມໝາຍຫຍັງຫຼາຍປານໃດເລີຍ. ທີ່ຈິງນ້ອຍກໍບໍ່ແນ່ໃຈເນາະວ່ານີ້ແມ່ນຄຳເວົ້າຂອງ Steve Jobs ແທ້ບໍ່, ເພາະວ່າຕາມທີ່ເຄີຍອ່ານປະຫວັດ ອ່ານປຶ້ມລາວມາຫັ້ນ ກໍບໍ່ເຄີຍເຫັນຄຳນີ້. ແຕ່ວ່າຈັ່ງໃດກໍຕາມ, ອັນນີ້ກໍແມ່ນຄຳເວົ້າທີ່ຄ່ອນຂ້າງຈະມີຄວາມໝາຍເນາະ. ມັນກຳລັງບອກເຮົາວ່າເລື່ອງເງິນກັບເລື່ອງເຮັດວຽກນະ ເປັນເລື່ອງທີ່ສຳຄັນ, ແຕ່ວ່າເຮົາບໍ່ຄວນຈະທຸ່ມເທຊີວິດຂອງເຮົາທັງໝົດໃຫ້ກັບເລື່ອງດຽວເນາະ, ໂດຍທີ່ລືມເລື່ອງອື່ນໆໄປເລີຍ. ນ້ອຍມີເຄື່ອງມືໜຶ່ງທີ່ຊື່ວ່າ The Wheel of Life ຫຼືວ່າວົງລໍ້ຂອງຊີວິດ ກ່ຽວກັບການພັດທະນາຕົວເອງ ທີ່ມັນຈະສະແດງໃຫ້ເຫັນຫຼາຍໆດ້ານຂອງຊີວິດ. ມັນມີເຄົ້າມາຈາກທິເບດເນາະ, ແຕ່ວ່ານ້ອຍໄດ້ເອົາມາປັບໃຊ້ ສຳລັບນ້ອຍແມ່ນມີເຈັດດ້ານເນາະ, ແຕ່ວ່າຄົນອື່ນອາດຈະເອົາໄປຕື່ມ ຫຼືວ່າຫຼຸດລົງຕາມຄວາມເໝາະສົມຂອງຕົວເອງ. ວິທີໃຊ້ເຄື່ອງມືນີ້ເນາະ ແມ່ນໃຫ້ເຮົາພິຈາລະນາແຕ່ລະດ້ານຂອງຊີວິດຂອງເຮົາ ແລະ ລອງຄິດເບິ່ງວ່າເຮົາພໍໃຈກັບແຕ່ລະດ້ານນັ້ນສ່ຳໃດ. ໃນແຕ່ລະດ້ານຈະມີຄະແນນແຕ່ 1 ຫາ 10, ຖ້າເຮົາພໍໃຈຫຼາຍສ່ຳໃດ ເຮົາກໍໃຫ້ຄະແນນສູງຂຶ້ນຫຼາຍສ່ຳນັ້ນ. ເຊິ່ງວ່າຄະແນນເຫຼົ່ານີ້ຫັ້ນຊິໄປເປັນພື້ນຖານໃນການຊ່ອຍໃຫ້ເຮົາຕັ້ງເປົ້າໝາຍໃນຊີວິດ ເພື່ອທີ່ຈະກຳນົດທິດທາງຂອງຊີວິດເຮົາເອງ ແລ້ວກໍອອກແບບຊີວິດທີ່ສົມດຸນສຳລັບຕົວຂອງເຮົາເອງ. ສະນັ້ນ ສິ່ງທີ່ສຳຄັນທີ່ສຸດທີ່ຢາກຈະໃຫ້ພະຍາຍາມເຮັດ ແມ່ນເຮົາບໍ່ໄປປຽບທຽບກັບມາດຕະຖານຂອງຜູ້ອື່ນເນາະ. ຍົກຕົວຢ່າງ, ຖ້າເວົ້າເຖິງເລື່ອງວຽກງານ, ຖ້າເຮົາເຫັນວ່າຄົນອື່ນມີຕຳແໜ່ງສູງກວ່າ, ມີເງິນເດືອນສູງກວ່າ, ເຮົາເລີຍບໍ່ພໍໃຈກັບວຽກທີ່ເຮົາກຳລັງເຮັດຢູ່. ຖ້າການໃຫ້ຄະແນນໂດຍອີງຕາມຄົນອື່ນແບບນັ້ນ, ມັນຊິບໍ່ຊ່ອຍໃຫ້ເຮົາກຳນົດທິດທາງຂອງຊີວິດຂອງເຮົາທີ່ເປັນໄປຕາມຄວາມຕ້ອງການຂອງເຮົາແທ້ໆ. ມັນຊິໄປຂຶ້ນກັບຄົນອື່ນຫຼາຍກວ່າຫັ້ນນະ ແລະ ສຸດທ້າຍເຮົາຊິພົບວ່າມັນຊິບໍ່ແມ່ນຊີວິດທີ່ເຮັດໃຫ້ເຮົາມີຄວາມສຸກແທ້ໆ. ດັ່ງນັ້ນ ຢາກໃຫ້ພະຍາຍາມຊື່ສັດກັບຕົວເອງເນາະ, ພິຈາລະນາຕາມຄວາມຕ້ອງການຂອງຕົວເອງແທ້ໆ, ເພາະວ່າເຮົາບໍ່ຕ້ອງໄດ້ເຮັດໃຫ້ໃຜເບິ່ງເນາະ, ອັນນີ້ແມ່ນສຳລັບເຮົາເບິ່ງເອງ. ບັດນີ້ເຮົາມາເວົ້າເຖິງລາຍລະອຽດຂອງແຕ່ລະດ້ານກັນເລີຍແບບຫຍໍ້ໆເນາະ. ດ້ານທີໜຶ່ງແມ່ນດ້ານຈິດວິນຍານ, ອາດຈະຟັງເບິ່ງເປັນຕາຢ້ານໜ້ອຍໜຶ່ງ, ແຕ່ທີ່ຈິງແລ້ວມັນມາຈາກຄຳວ່າ spirituality ຂອງພາສາອັງກິດເນາະ, ມັນໝາຍຄວາມວ່າການຮູ້ຈັກຕົວເອງແບບເລິກເຊິ່ງເນາະ. ດັ່ງນັ້ນໃນດ້ານນີ້ຫັ້ນໃຫ້ລອງພິຈາລະນາຕົວເອງເນາະວ່າເຮົາເຂົ້າໃຈຕົວເອງຫຼາຍສ່ຳໃດ, ເຮົາຮູ້ຈັກຕົວເອງຫຼາຍສ່ຳໃດ, ເຮົາຮູ້ບໍ່ວ່າເຮົາມັກຫຍັງ, ເຮົາບໍ່ມັກຫຍັງ, ເຮົາເຫັນຄຸນຄ່າຂອງຕົວເອງບໍ່, ເຮົາຮັກຕົວເອງແທ້ບໍ່, ເຮົາມີຄວາມໝັ້ນໃຈໃນຕົວເອງບໍ່, ແລ້ວກະເຮົາຮູ້ທັນຄວາມຮູ້ສຶກອາລົມຂອງເຮົາບໍ່ເນາະ. ລອງໃຫ້ຄະແນນແລ້ວກະໝາຍເບິ່ງເນາະ. ຍົກຕົວຢ່າງວ່າເຮົາໃຫ້ຄະແນນປະມານວ່າ 4 ເນາະ, ແມ່ນຂີດໃສ່ເລກ 4 ຢູ່ເສັ້ນນີ້ເລີຍ. ສຳລັບດ້ານທີສອງແມ່ນດ້ານສຸຂະພາບ ແລະ ຮ່າງກາຍ. ດ້ານນີ້ນີ້ໃຫ້ເຮົາລອງເບິ່ງເນາະວ່າສຸຂະພາບເຮົາດີບໍ່, ເຮົາແຂງແຮງດີບໍ່, ເມື່ອຍງ່າຍບໍ່, ແລ້ວກະລວມໄປທັງເຮົາພູມໃຈກັບຮູບຮ່າງຂອງເຮົານີ້ຫຼາຍສ່ຳໃດເນາະ. ລອງໃຫ້ຄະແນນແລ້ວກະໝາຍເບິ່ງເນາະ. ດ້ານທີສາມແມ່ນດ້ານທີ່ກ່ຽວກັບຄວາມຮັກ ແລ້ວກະຄວາມສຳພັນ. ດ້ານນີ້ແມ່ນໃຫ້ພິຈາລະນາເບິ່ງເນາະວ່າເຮົາມີຄວາມສຳພັນທີ່ດີສ່ຳໃດກັບຄູ່ຊີວິດຂອງເຮົາ ຫຼືວ່າຄົນທີ່ສຳຄັນໃນຊີວິດຂອງເຮົາ ເຊັ່ນວ່າລູກໆ, ພໍ່ແມ່, ອ້າຍເອື້ອຍນ້ອງ, ໝູ່ເພື່ອນ, ຍາດຕິພີ່ນ້ອງຕ່າງໆເນາະ. ໃຫ້ເບິ່ງວ່າເຮົາມີສ່ວນປະກອບເຮັດໃຫ້ບັນຍາກາດໃນບ້ານຫັ້ນດີຂຶ້ນສ່ຳໃດ. ເຮົາໃຫ້ເວລາກັບຄົນທີ່ສຳຄັນໃນຊີວິດຂອງເຮົາຫັ້ນພໍແລ້ວບໍ່? ເຮົາໃຊ້ຄຳເວົ້າທີ່ດີເປັນຕາຟັງກັບຄົນທີ່ເຮົາຮັກແລ້ວບໍ່? ເຮົາໄດ້ສະແດງຄວາມຮັກໃຫ້ເຂົາເຈົ້າຮູ້ບໍ່ວ່າເຂົາເຈົ້າສຳຄັນສຳລັບເຮົາສ່ຳໃດ? ສ່ວນດ້ານທີສີ່ແມ່ນດ້ານວຽກງານ ແລະ ທຸລະກິດ. ແລະ ສຳລັບນັກຮຽນທີ່ຍັງບໍ່ທັນໄດ້ເຮັດວຽກເທື່ອ ກໍອາດຈະປ່ຽນດ້ານນີ້ເປັນກ່ຽວກັບການຮຽນເນາະ. ດ້ານນີ້ແມ່ນໃຫ້ເບິ່ງວ່າຕົວເອງພໍໃຈກັບວຽກທີ່ເຮົາກຳລັງເຮັດຢູ່ ຫຼືວ່າວິຊາທີ່ເຮົາກຳລັງເລືອກຮຽນນີ້ຫຼາຍສ່ຳໃດເນາະ. ເຮົາໄດ້ເຮັດວຽກທີ່ເຮົາມັກ ເຮົາຮັກບໍ່ ເຮັດໃຫ້ເຮົາມີຄວາມສຸກບໍ່ ເຮັດໃຫ້ເຮົາຮູ້ສຶກວ່າມີຄ່າບໍ່ ແລ້ວກະເຮົາມີຄວາມສາມາດພໍບໍ່ກັບວຽກງານທີ່ເຮົາກຳລັງເຮັດ. ລອງໃຫ້ຄະແນນຄວາມພໍໃຈໃນດ້ານນີ້ໃນຊີວິດຂອງຕົວເອງເບິ່ງເນາະ. ດ້ານທີຫ້າ ແມ່ນດ້ານການເງິນເນາະ. ສຳລັບດ້ານນີ້ແມ່ນໃຫ້ເຮົາເບິ່ງວ່າເຮົາມີເງິນພໍໃຊ້ບໍ່ ເຮົາມີວິທີບໍລິຫານຈັດການເງິນທີ່ເຮົາຫາມາໄດ້ໃຫ້ມັນມີພໍໃຊ້ສຳລັບເຮົາ ແລ້ວກະຄອບຄົວຂອງເຮົາ ໃນປັດຈຸບັນ ແລ້ວກະໃນທັງອະນາຄົດອັນໃກ້ ແລ້ວກະອະນາຄົດອັນໄກແລ້ວບໍ່ເນາະ. ເຮົາຮູ້ວິທີໃຊ້ເງິນໃຫ້ຫາເງິນໃຫ້ເຮົາບໍ່? ເຮົາໄດ້ແບ່ງປັນເງິນຂອງເຮົາຢູ່ບໍ່ເນາະ ເຊັ່ນວ່າໃຫ້ພໍ່ແມ່ ເຮັດທານ ຫຼືວ່າບໍລິຈາກຕ່າງໆເນາະ. ໃນດ້ານນີ້ນີ້ ເຮົາຈະບໍ່ເນັ້ນກ່ຽວກັບຈຳນວນເງິນເນາະ ເພາະວ່າແຕ່ລະຄົນ ແຕ່ລະຄອບຄົວກໍຊິໃຊ້ເງິນຈຳນວນຕ່າງກັນ ຂຶ້ນກັບວິຖີຊີວິດຂອງແຕ່ລະຄົນທີ່ຕ້ອງການເອງເນາະ. ດ້ານທີຫົກແມ່ນສະພາບແວດລ້ອມເນາະ ເຊິ່ງດ້ານນີ້ນ້ອຍໝາຍເຖິງເຮືອນຊານ ແລ້ວກະສິ່ງອຳນວຍຄວາມສະດວກຕ່າງໆໃນຊີວິດຂອງເຮົາ ໃຫ້ເບິ່ງວ່າເຮົາພໍໃຈກັບເຮືອນທີ່ເຮົາກຳລັງຢູ່ສ່ຳໃດ ສະພາບຂອງເຮືອນເປັນແນວໃດ ເຮົາມີສ່ວນເຮັດໃຫ້ເຮືອນຂອງເຮົາເປັນຕາຢູ່ຂຶ້ນບໍ່ ແລ້ວກະສິ່ງອຳນວຍຄວາມສະດວກທີ່ເຮົາໃຊ້ນີ້ ເຮົາໄດ້ເຮັດໃຫ້ມັນເປັນຕາໃຊ້ຢູ່ບໍ່ເນາະ. ລອງໃຫ້ຄະແນນດ້ານນີ້ຕາມຄວາມພໍໃຈຂອງເຮົາເລີຍເນາະ. ແລະ ດ້ານສຸດທ້າຍ ດ້ານທີເຈັດ ແມ່ນການຜ່ອນຄາຍ. ນ້ອຍຄິດວ່າດ້ານນີ້ກໍແມ່ນອີກດ້ານໜຶ່ງທີ່ມີຄວາມສຳຄັນ ທີ່ຈະຊ່ວຍໃຫ້ຊີວິດຂອງເຮົາສົມດຸນຂຶ້ນເນາະ. ສຳລັບດ້ານນີ້ແມ່ນໃຫ້ເບິ່ງວ່າເຮົາໄດ້ຈັດສັນເວລາວ່າງໃຫ້ຕົວເອງຢູ່ບໍ່ ເຊັ່ນວ່າມີງານອະດິເລກທີ່ເຮົາເຮັດແລ້ວ ແລ້ວຮູ້ສຶກວ່າຜ່ອນຄາຍ. ບາງຄົນກໍອາດຈະມັກປູກຕົ້ນໄມ້ເນາະ ແຕ້ມຮູບ, ອ່ານປຶ້ມ, ຟັງເພງ, ເບິ່ງໜັງ, ຕຶກເບັດ, ນັ່ງຄຶດຄົນດຽວ ຫຼືວ່າໄປທ່ອງທ່ຽວ. ລອງໃຫ້ຄະແນນຕົວເອງເບິ່ງເນາະ ວ່າເຮົາພໍໃຈກັບດ້ານນີ້ສ່ຳໃດ. ຫຼັງຈາກເຮັດແລ້ວເນາະ ວົງລໍ້ຂອງຊີວິດຂອງເຮົາຫັ້ນກໍຈະມີໜ້າຕາປະມານນີ້. ແຕ່ລະຄົນກໍຊິຕ່າງກັນອອກໄປ. ແຕ່ວ່າສິ່ງທີ່ເຮົາຈະເຫັນຫັ້ນແມ່ນ ມັນຈະຊ່ອຍໃຫ້ເຮົາເຫັນຊີວິດຂອງເຮົາໂດຍລວມເນາະ ວ່າມັນສົມດຸນສ່ຳໃດເນາະ. ແລ້ວມັນກໍຊິຊ່ອຍໃຫ້ເຮົາເລືອກໄດ້ວ່າເຮົາຢາກຈະພັດທະນາດ້ານໃດກ່ອນ ແລະ ທີ່ຈິງນີ້ເຮົາສາມາດພັດທະນາຫຼາຍໆດ້ານໄປພ້ອມກັນໄດ້ເນາະ. ຂັ້ນຕອນຕໍ່ໄປຫຼັງຈາກນີ້ກໍແມ່ນການຕັ້ງເປົ້າໝາຍເນາະ ແລ້ວກໍວາງແຜນວ່າເຮົາຕ້ອງໄດ້ຝຶກຝົນທັກສະໃດ ເພື່ອທີ່ຈະປັບປຸງໃຫ້ແຕ່ລະດ້ານຂອງຊີວິດຂອງເຮົາຫັ້ນດີຂຶ້ນ. ນ້ອຍຫວັງວ່າມັນຈະເປັນສິ່ງໜຶ່ງທີ່ເຮົາສາມາດນຳມາໄປໝູນໃຊ້ໃຫ້ເກີດປະໂຫຍດໃນຊີວິດຂອງເຮົາໄດ້. ສຳລັບມື້ນີ້ຂໍອວຍພອນໃຫ້ທຸກຄົນມີຄວາມສຸກ.